ໂອ້ ທຳງານແຕ່ບໍ່ຕິດ ຈັກມັນອີ່ຫຍັງຢຽບ. ກໍຄືຄລິບທີ່ຖ່າຍມາກັບເຈົ້າຕອນຖະໜົນຫົນທາງ ມາຮອດ ເພື່ອຊິຫາມາໄດ້ເນາະ. ແມ່ນ. ທັກທາຍສະບາຍດີ. ມື້ນີ້ເຮົາກໍເຂົ້າປ່າມື້ແລກທຸກຄົນເລີຍ. ຕົ້ມນ້ຳກາແຟກິນກ່ອນ ແລ້ວກໍຊິອອກໄຕ່ຕາໄດ້ທຸກຄົນເລີຍ. ເພາະເຮົາມາມື້ດຽວເນາະ. ຕອນນີ້ເວລາກະບ່າຍໂມງປາຍແລ້ວ ຫຼືວ່າຕີ 1 ທຸກຄົນເລີຍ. ໜາວເລີຍມື້ນີ້ ເດືອນກໍແຈ້ງ. ຊ່ວງມາຫົວແລ້ງຫັ້ນກະຝົນຕົກລົງມິດເລີຍ ກໍບໍ່ມີມູນຝົນເລີຍແຫຼະ. ນີ້ ມາຮອດຖຽງທຸກຄົນເລີຍ ຫອຍເດື່ອ ນີ້ ເບິ່ງ ພໍດີຢາກໝົກຫອຍພໍດີ. ໂອ້ຍ ແຊ່ເຂົ້າໃນ ແຊ່ນ້ຳກ່ອນທຸກຄົນເລີຍ ດຽວຊິໄດ້ໄປເນາະ. ເຮົາເຈັດເຮົາຍັງຢູ່ ແຊ່ບໍ່ຫຼາຍດອກ. ໂອ້ ກິນກາເຟກ່ອນທຸກຄົນເລີຍ ບາດນີ້. ຈູນຕາຂຶ້ນອີກໄລຍະໜຶ່ງ ຕາມແຈ້ງ. ຍັງໄດ້ 2 ໂມງຍັງເລີຍເດ້ຕອນນີ້ທຸກຄົນເອີຍ ຄາວດຽວຊົ່ວໂມງ. ເສຍບໄປຄາວໜຶ່ງປະມານຊົ່ວໂມງກວ່າໆນີ້ແຫຼະ. ວ້າຍ ຮ້ອນ. ໄປ ບາດນີ້ ຫຼັງຈາກເຮົາກິນກາເຟແລ້ວທຸກຄົນເອີຍ ທີແລກວ່າຊິຍ່າງຜູ້ດຽວ ບ່າວຍ່າເພິ່ນນອນບໍ່ຫຼັບ ເລີຍເອົາເພິ່ນໄປຍ່າງນຳທຸກຄົນເອີຍເນາະ. ໄປ ໄປລຸ້ນກັນວ່າຊິພໍ້ອີ່ຫຍັງແດ່ ຫຼືວ່າຊິໝານອີ່ຫຍັງແດ່ເນາະ ໃນຕອນເຊົ້າມື້ນີ້. ຖືວ່າເຮົາໄຕ່ຕາແລ້ວ ມັນແຈ້ງແລ້ວ ເຮົາກໍຊິອອກໄປຢາມກັບຫຼັກເລີຍທຸກຄົນເອີຍເນາະ ເພາະວ່າເຮົາຊິໄປທາງພຸ້ນແຫຼະ ໄຕ່ຕາທາງກັບຫຼັກເຮົາ. ໂອ້ ເດືອນແຈ້ງເນາະ. ທຸກຄົນເອີຍ ນີ້ ຮອຍໝູນີ້ທຸກຄົນ ນີ້ ມັນຢູ່ກັບຄວາຍເມື່ອກີ້ນີ້ທຸກຄົນ ນີ້ ອາດຈະເປັນໝູຊຸມນະທຸກຄົນເອີຍ. ນີ້ ມັນຕື່ນຄວາຍ ເພາະວ່າຄວາຍມັນຕື່ນນາຍພານນະ. ນີ້ ໝູກໍຕື່ນໄປ ຕາຊິຫຼາຍເດ້ທຸກຄົນ. ຫຼຸດໄປທາງພຸ້ນເດີ ຫຼຸດມາພີ້ເດີທຸກຄົນ. ໄປຕໍ່ ໄປຕໍ່ບາດນີ້. ເອົາ ຕອນນີ້ກະເວລາ 5 ໂມງຍັງ 20 ແລ້ວທຸກຄົນເອີຍເນາະ. ກະເທີນມາທາງນີ້ ແຕ່ກະຊິຂຶ້ນເບິ່ງກັບຫຼັກກ່ອນບາດນີ້ທຸກຄົນເນາະ. ກັບຫຼັກເຮົາຢູ່ເທິງນີ້ກະປະມານຫົກເຈັດຫຼັງນະທຸກຄົນເນາະ ຫຼັງພູມັນນີ້. ເອົາ ໄປລຸ້ນກັນທຸກຄົນເອີຍ. ແນ່ໆ ເຮົາກໍຊິເຂົ້າຢາມນີ້ແຫຼະ ໂຕສາມຫຼັງແລກນີ້ກ່ອນເນາະ ກະສ່ວນທີ່ເຫຼືອກະມື້ອື່ນເຊົ້າຈັ່ງຊິເລາະຢາມທຸກຄົນ ເພາະວ່າເຮົາຢາມຂຶ້ນໄປແລ້ວ ເຮົາກໍຊິໄປນັ່ງລັດນະ ພາບ່າວສັນຍາເພິ່ນໄປນັ່ງລັດຮ່ອມທີ່ມັນຂຶ້ນ ທ່ຽວຂຶ້ນທ່ຽວລົງເນາະ. ຄືຫຼັງແລກເຮົາກໍບໍ່ທຳງານຊ້ຳທຸກຄົນເອີຍ ຫຼັງແລກເຮົາ ແຕ່ຮອຍໝູຫັ້ນກໍເຂົ້າມາຢູ່ເດ້ທຸກຄົນ ຕັ້ງແຕ່ມັນບໍ່ມາຢຽບທາງນີ້ເນາະ ຫຼືວ່າມັນບໍ່ເລີນສາຍນີ້ວ່າຊັ້ນຊະ. ຕາມມາເລີຍເດີ ໄປຕໍ່ຫຼັງໃໝ່ທຸກຄົນເອີຍ. ກັບຫຼັກເຮົາກໍຢາມສາມຫຼັງແຫຼະທຸກຄົນເອີຍ ມັນບໍ່ທຳງານເນາະ ເພາະວ່າໝູມັນໄປຢູ່ ມັນກໍບໍ່ເຂົ້າ ເຮົາກໍເລີຍກໍຊິມາໃຫ້ບ່າວຍານັ່ງຢູ່ນີ້ທຸກຄົນ ເພາະວ່າບ່ອນນີ້ທາງມັນທ່ຽວຫາກິນ ທາງມັນຂຶ້ນມັນລົງທຸກຄົນເນາະ ໃຫ້ບ່າວຍານັ່ງຢູ່ຂີ້ຫີນ ບາງທີມັນກໍມາສາຍ ຕາມສາຍນັ້ນນະທຸກຄົນ ຖ້າເຮົານັ່ງນີ້ເໝາະສົມເລີຍ ບາງທີມັນກໍຂຶ້ນມາທາງນີ້ ນີ້ ໃຫ້ເຈົ້ານັ່ງຢູ່ນີ້ເດີ ເຈົ້ານັ່ງຢູ່ນີ້ ບາງທີມັນກໍຂຶ້ນມານີ້ ບາງທີມັນກໍໄປທາງນັ້ນ ເທິງອີແດງ ເທິງໝູ ມັນເດັ່ນແຖວນີ້. ອໍ ສາຍໂຕນີ້ໃດ໋. ເອີ ສາຍໂຕນີ້ ບາງທີຮອຍເກົ່າມັນເດັ່ນໝົດ ແຕກຖີບເບິດ. ຕອນນີ້ກໍເວລາ 5 ໂມງເຄິ່ງແລ້ວທຸກຄົນ ນາຍພານກໍຊິນັ່ງລັດກ່ອນ ຫຼັງຈາກເຮົາສົ່ງບ່າວຍານັ່ງລັດທາງມັນຂຶ້ນຝັ່ງນັ້ນເນາະ ສ່ວນນາຍພານເອງກໍມາຝັ່ງນີ້ ນັ່ງລັດຝັ່ງນີ້ນະທຸກຄົນເນາະ ເພື່ອວ່າມັນທ່ຽວຫາກິນ ຕັ້ງແຕ່ມີແຕ່ນາຍພານເຫັນຮອຍມັນກໍມີແຕ່ຮອຍເກົ່າໆທຸກຄົນນະ ຄິດວ່າມັນຍ້າຍໄປຖິ່ນອື່ນເນາະ ໄປລຸ້ນກັນທຸກຄົນ. ນີ້ກໍຄືບ່ອນນີ້ໜ້າຜາຊັນອີ່ຫຼີເດ້ທຸກຄົນເນາະ ດຽວມັນຈັ່ງແຈ້ງ ນາຍພານຈັ່ງຊິຖ່າຍໃຫ້ເບິ່ງອີກທີໜຶ່ງເນາະ. ຕອນນີ້ກໍແຈ້ງແລ້ວທຸກຄົນເອີຍເນາະ ວ່າ ໂອ້ ນັ່ງເຮົາກໍບໍ່ເຕັມທີ່ດອກທຸກຄົນ ເພາະວ່າລົມມັນແຮງເນາະ ຟັງຫູເຂົ້າກໍບໍ່ໄດ້ຍິນທຸກຄົນເອີຍເນາະ. ນີ້ກໍຄືໜ້າຜາທີ່ເຮົານັ່ງນະທຸກຄົນ ແລ້ວກໍມີກົກແຕ້ພ້ອມ ກົກແຕ້ ສູງເຕີບເລີຍໜ້າຜານີ້. ໂຕນັ້ນກໍຄືພູເຫີບນະທຸກຄົນເນາະ ພຸ້ນແຫຼະ ມັນຍາວໄປຮອດພຸ້ນເລີຍພູເຫີບ. ໂອ້ຍ ລົມກໍລົມແທ້ໆວ່າທຸກຄົນເອີຍ. ນາຍພານກໍຊິຫາເລາະຢາມກັບຫຼັກໄປ ແລ້ວກໍມື້ນີ້ບາງທີກໍຊິກັບແຕ່ເຊົ້າທຸກຄົນເອີຍເນາະ. ຢູ່ເທິງຫຼັງພູມັນ ໂອ້ ມັນສູງທຸກຄົນ ເທິງລົມ ເທິງເຢັນ ເທິງໜາວຫຼາຍ ມີແຕ່ຂີ້ຫີນສູງໆເລີຍ ຄືວ່າຢູ່ເທິງສຸດຍອດພູມັນເລີຍ. ຢູ່ເທິງຫຼັງມັນເລີຍນະ ນາຍພານຢູ່ ແລະ ກະຊິເລາະພຸ້ນໄປຫາບ່າວສັນຍາຄືເກົ່າເນາະ ເພາະວ່າເຮົານັ່ງຖ້າຢູ່ນີ້ກໍບໍ່ຄືດອກ ບໍ່ຊົງດອກທຸກຄົນ ມັນລົມແຮງໂພດ. ນີ້ແຖວເທິງຫຼັງມັນນີ້ກະກົກໄມ້ກໍບໍ່ມີດອກທຸກຄົນ ມີແຕ່ກໍໄຜ່ເນາະຫຼາຍ ແລ້ວກໍພະລານ ເປັນພະລານຫີນເລີຍ ນີ້ຫຼັງພູມັນ. ທາງລົງກໍຍາກເລີຍທຸກຄົນ ຊັນທາງລົງເນາະ. ຂຶ້ນຫຼັງບ່ອນນີ້ກໍມີແຕ່ທາງບ່ອນດຽວນີ້ແຫຼະຂຶ້ນໄດ້ທຸກຄົນ. ນີ້ຂຶ້ນຮ່ອມໂຕນີ້ເນາະ ນີ້ລົງຮ່ອມໂຕນີ້ ນີ້ລົງຮ່ອມໂຕນີ້. ນອກຈາກນັ້ນຂຶ້ນບໍ່ໄດ້ ເພາະວ່າມັນເປັນຄອນໂດຊັນໆຂຶ້ນເລີຍ. ລົງກໍລຳບາກເດ້. ໃນປ່າໄດ້ຍິນສຽງລະຫັດມັນນະທຸກຄົນ. ບໍ່ຮູ້ວ່າລະຫັດອີ່ຫຍັງ ດັງໂກກໆ ມັນກົບກັນນະ ຈັກຊິເປັນແມງເຕິງ ຈັກຊິເປັນໝູເດີທຸກຄົນເອີຍ. ລໍລຸ້ນກັນທຸກຄົນ. ນີ້ສຽງດັງຢູ່ແຖວນີ້ທຸກຄົນ. ໂອ້ ວ່າຊິເປັນສຽງອີ່ຫຍັງເນາະ. ໜ້າຈະເປັນສຽງແມງເທິງທຸກຄົນເນາະ ເພາະວ່ານາຍພານໄດ້ຍິນສຽງລູກມັນຮ້ອງ ທີ່ມັນຮ້ອງໂກກໂກກໂກກ ຄິດວ່າຕົວໃຫຍ່ມັນກົບກັນທຸກຄົນ. ເຮົາຊິພະຍາຍາມກຳຫຼັກຕໍ່ບັດນີ້ເນາະ. ນີ້ກຳຫຼັກເຮົາຢູ່ເທິງ ຊິຂຶ້ນໄປຫາບ່າວຍ່າອີກ. ນຶກວ່າສຽງໝູຮ້ອງ ແທ້ໆແມງເທິງ. ໂອ້ ໝໍ້ທຳງານຄືເກົ່າທຸກຄົນເອີຍ ຍັງຄືເກົ່າເນາະ ມັນບໍ່ເຂົ້າມາຊ້ຳທຸກຄົນ. ໄປຕໍ່ບັດນີ້ ພຸ້ນແຫຼະ ໄປຫຼັງຕົວນັ້ນເນາະ ທີ່ໝູໃຫຍ່ຢຽບງວດທີ່ແລ້ວເນາະ ຖອກໃຫຍ່. ໂອ້ຍ ມັນເປັນແນວໃດ ຕົວນີ້ກະທຳງານສອງເທື່ອແລ້ວ. ໂອ້ຍ ພາດອີກແລ້ວ. ວ່າຫັ້ນກະທຳງານ ນີ້ກະທຳງານອີກແລ້ວ. ໂອ້ຍ ຈະເຮືອນຈະຊານເອີຍ. ໂອ້ ທຳງານແຕ່ບໍ່ຕິດ ຈັກມັນອີ່ຫຍັງຢຽບ. ໂອ້ ສອງເທື່ອແລ້ວຕົວນີ້. ເບິ່ງ ຊິປິ່ນຂ້າງໃໝ່ ຊິປິ່ນແນວນີ້ເບິ່ງບາດນີ້. ໂອ້ ທາງໝູໃຫຍ່ ນອນເຮັດສັງ. ນີ້ລົດໄຟໃຕ້ດິນນັ້ນ ເບິ່ງ ແຍ່ຫູເພິ່ນໄປ ໄປ. ໂອ້ ກິນຂີ້ກະເດືອນ ມາກິນຂີ້ກະເດືອນ. ໂອ້ ທຳງານສອງເທື່ອແລ້ວ ບໍ່ເປັນຫຍັງເນາະ ບໍ່ໄດ້ຄົນເນາະ ບໍ່ໄດ້ຄົນ. ນາຍເດ້ທຸກຄົນເດ້ ທຳງານສອງເທື່ອແຕ່ກັບຫຼັກຕົວນີ້ເນາະ ແຕ່ບໍ່ໄດ້ຜົນ. ເອົ້າ ກະຊິຫາໄວ້ບ່ອນເກົ່ານີ້ແຫຼະ ເຮັດຈັ່ງໃດ ທາງມັນທ່ຽວຢູ່ແລ້ວບັດນີ້. ໂອ້ ງ່າໄມ້ຕົວນັ້ນກະລົ້ມທັບທາງ ທີ່ທາງມັນທ່ຽວຈົນໝຸ່ນເບິດ. ໝູຫັ້ນມັນເຂົ້ານອນບ່ອນນີ້ ໝູຫັ້ນ ເພາະວ່າບ່ອນນີ້ມັນຮົກ ປ່າໄຜ່ນີ້ເຂົ້າບໍ່ໄດ້ ຮົກແຮງອີ່ຫຼີບ່ອນນີ້ ມີແຕ່ປ່າໄຜ່ອັນນີ້ ມັນລົ້ມເປັນກວຍກັນເລີຍ. ໄປຕໍ່ບັດນີ້ທຸກຄົນ ກັບຫຼັກເຮົາທຳງານ ແຕ່ບໍ່ໄດ້ຜົນ. ໂອ້ຍ ຫົວ ໂອ້ຍ ສອງເທື່ອເລີຍ ເຮັດເສັ້ນ ນີ້ພາດກັບຫຼັກຕົວນີ້ທຸກຄົນເອີຍ. ໄປຕໍ່ ຍັງຢູ່ຂ້າງລ່າງພຸ້ນ ຈ່າຍລຸ່ມພຸ້ນ ປະມານ 10 ກວ່າຫຼັງແຫຼະ 11 12 ຫຼັງນີ້ເນາະ. ໄປລຸ້ນກັນຕໍ່ອີກທຸກຄົນ. ຫາງຜົວທຸກຄົນ ຫາງຜົວ. ນີ້ທຸກຄົນ ເຮົາບໍ່ຮູ້ວ່າໝາກອີ່ສັງເນາະນີ້ເນາະ ນີ້ ໂອ້ຍ ໝິ່ນຮອນເຂົ້າກິນໄດ໋ທຸກຄົນເອີຍ ຈົນແປ້ນນີ້ ທັງໝິ່ນທັງຮອນນີ້ ເບິ່ງ ທາງມັນຂຶ້ນມາຈົນແປ້ນທຸກຄົນ ນີ້ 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 ນີ້ມັນຂຶ້ນມາທາງນີ້ ທາງມັນ ຈົນແປ້ນເບິດນີ້ ນີ້ ໂອ້ ຄັນວ່າມາຫຼາຍໆຄືນນະທຸກຄົນ ນີ້ ເອົາມານັ່ງປົກນີ້ ໄດ້ທັບໂລດ ໂຕໝິ່ນໂຕຮອນນະ ຖ້າຮ້ອນນີ້ມັນຈະເຂົ້າຫົວຄ່ຳນະທຸກຄົນ ເດືອນຕົກແລ້ວ ໂອ້ ເດືອນຂຶ້ນແລ້ວມັນກໍຈະເຂົ້າຖ້ຳມັນຄືເກົ່າເນາະ. ແຕ່ໝາກອັນນີ້ເຮົາບໍ່ຮູ້ວ່າໝາກອີ່ຫຍັງ ນົກກໍກິນເດ້ທຸກຄົນ ນົກກະໂຫຼກ ນົກອັນນັ້ນເນາະ. ນີ້ ໂອ້ ນີ້ລັກສະນະໝາກມັນ ຫອມທຸກຄົນ ສະເພາະມັນກິນເນາະ. ນີ້ ໂອ້ ຫອມ ໝາກຫຍັງວະ ເບິ່ງກິນກ່ອນ. ຊິຄັນດິນວະ ໂອ້ ນີ້ເຮົາກໍບໍ່ຮູ້ວ່າໝາກຫຍັງເນາະ ແຈເບິ່ງຄັນໆ ທຸກຄົນເອີຍ. ໄປຕໍ່ບໍ່? ໂອ້ ໝູໄດ້ເຫັດທຸກຄົນເອີຍ ຈັກມັນກໍຈົກກິນຫາກອີ່ຫຍັງນີ້. ນີ້ ຮອຍມັນແຕກແຕນເບິດ ມັນດູດກິນ ດັງມັນລົງເລິກຂະໜາດພຸ້ນ ດັງມັນ ໂອ້ໂຫ ຊິໄດ້ຢູ່ສອກໜຶ່ງຄວາມເລິກຂອງມັນ. ມັນຈົກກິນຫາກອັນນີ້ບໍ່ຈັກ ຮະ ນີ້ເນາະ. ນີ້ ຮອຍມັນ ໝູສຸບເລີຍນີ້. ໂຕຈົກນີ້ໄລ່ແມ່ນໂຕໃຫຍ່ເດ້ນີ້ ໂຕນ້ອຍຈົກບໍ່ໄລ່ແບບນີ້. ໂອ້ ມັນດຸດເປັນດຸດວະ ຄືຊິຕັກໄງ່ ຕັກໄງ່. ຢາກເຫັນຕອນຕັກໄງ່ເດ້ ຂ້ອຍຊິນຳເພິ່ນເບິ່ງ. ຮອຍບັກໃຫຍ່ເລີຍ. ໂອ້ ໄປຢາມກັບຫຼັກຕໍ່ ສວຍແລ້ວບາດນີ້. ມາໂຊນນີ້ອີກບາດນີ້ ເປັນຈັ່ງໃດຫຼັງແລກຂອງເຮົາ? ໂອ້ຍ ທຳງານ ທຳງານຊື່ໆບໍ່? ໂອ້ຍ ເປັນແນວໃດວະ? ມັນຄືບໍ່ຢູ່ວະ? ໂອ້ຍ ເບິ່ງມັນກ່ອນ ເປັນແນວໃດນະ ບໍ່ເຮັດລັນ ຫຼືແນວໃດເຮັດລັນ? ໂອ້ ນ້ຳເຊາະມັນ ນ້ຳເຊາະມັນ ນ້ຳເຊາະມັນທຸກຄົນເອີຍ ນຶກວ່າໝູເຮັດລັນ. ຂອງເຂົາຂີ້ສະໜິມ. ນ້ຳເຊາະ ນ້ຳເຊາະລັນ ເພາະວ່າທາງນ້ຳລົງ. ໄປຕໍ່ທຸກຄົນ ບາດນີ້ຫັງໄວ້ກ່ອນ ຫາວ່າມັນມາຢຽບເນາະ. ຮອຍໝູກໍຫຼຸດຫຼາຍແຖວໆນີ້ ນຶກວ່າມັນຊິມາຕຳກັບຫຼັກ ແທ້ໆ ນ້ຳເຊາະລັນກ່ອນ. ເອົາ ໄປລຸ້ນກັນຕໍ່. ຕົວນີ້ເປັນຈັ່ງໃດເດ້ທຸກຄົນເອີຍ? ຄືວ່າບໍ່ເຄີຍທຳງານ ມາທຳງານບາດນີ້ ເປັນຈັ່ງໃດລະ? ໂອ້ ໂອ້ ບໍ່ຢູ່ທຸກຄົນເອີຍ. ຮັດບໍ່ທັນ ທັນແຕ່ແມ່ຕອງ. ໂອ້ຍ ທຳງານຮັດແຕ່ແມ່ຕອງ. ໂອ້ ບໍ່ເຄີຍລັນຈັກເທື່ອເລີຍຫຼັງນີ້. ມັນຂວາມ ມັນຢຽບຜິດ. ອໍ ຢຽບວິດ. ຂາດໄປໜຶ່ງ. ໂອ້ ຜິດຈົນໄດ້ ຮັດແຕ່ໄມ້ຕອງໄວ້. ເມື່ອຍທຸກຄົນ. ໝົດແລ້ວບໍ່? ຍັງຢູ່ ຍັງຕໍ່ໄປອີກ. ເອີ ປະມານ ຍັງຈັກອັນ? ປະມານຈັກອັນ ສອງອັນ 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 ໄປລຸ້ນກັນເລີຍ. ແລ້ວກໍຍັງຢູ່ພຸ້ນອີກສີ່ອັນ ທາງເມືອພຸ້ນ. ທຳງານນີ້ແຫຼະທຸກຄົນເອີຍ. ພາດ ໄມ້ຕອງສາມໃບຕິດ ບັດຂາໝູບໍ່ຕິດ. ໂອ້ຍ ເປັນຕາໜ່າຍທຸກຄົນເອີຍ. ຖືວ່າໝູມາຫຼິ້ນແຖວນີ້ຫຼາຍເດ້ທຸກຄົນ. ສະເພາະເຮົາມານີ້ເຫັນແຕ່ຮອຍເກົ່າມັນຫຼິ້ນປະມານສອງສາມວັນນີ້ແຫຼະ ຮອຍມັນຫຼິ້ນເນາະ. ຊິແມ່ນມັນກັບຫຼັກລັນແລ້ວ ມັນກະປົບກັບຫຼັກເຮົາເລີຍ. ພຸ້ນແຫຼະ ນານໆ ມັນຈັ່ງຊິມາອີກທີໜຶ່ງ. ເອົາ ຫາງໄວ້ອີກກ່ອນ ດຶງມາໃຫ້ແດ່ບ່າວຍາ. ໄປ ໄປຕໍ່ເຮົາ ຫິວເຂົ້າແລ້ວເດ້ ສວຍແລ້ວນີ້. ຕອນນີ້ກໍເວລາ 8 ໂມງຍັງເລີຍທຸກຄົນເອີຍ. ໂອ້ໂຫ 8 ໂມງຍັງ 2 ນາທີ. ເຮົາຍ່າງປານນີ້ບໍ່? ມີແຕ່ທາງໝູເບິດແຫຼະນີ້. ໂອ້ຍ ເປັນແນວໃດ? ນີ້ກໍລັນນີ້ແຫຼະ ຄືບໍ່ຖືກ. ເບິ່ງ ໂອ້ ພີ້ຮອຍໝູບັກໃຫຍ່ເລີຍໄປ. ໂອ້ ທຸກຄົນເອີຍ ສາມເທື່ອແລ້ວຫຼັງນີ້ນີ້ ມັນເປັນແນວໃດ? ເບິ່ງ ຊິສັກຫຼັກມັນໃໝ່ເບິ່ງ. ສາມເທື່ອແລ້ວເດ້ຫຼັງນີ້. ໂຕນີ້ໝູຖອກໃຫຍ່ທຸກຄົນ. ເປັນແນວໃດ? ໂອ້ ມັນຕີເວງມາພີ້ບໍ່? ມັນບໍ່ຂຶ້ນຕົງໆເນາະ. ບໍ່ຖືກທຸກຄົນເອີຍເນາະ. ຍັງສີ່ຫຼັງສຸດທ້າຍບາດນີ້. ພຸ້ນແຫຼະ ທາງເຮົາເມືອພຸ້ນແຫຼະ ຈັກຊິເປັນແນວໃດ. ລັນພໍຢາກວ່າສີ່ຫ້າຫຼັງພຸ້ນແຫຼະທຸກຄົນເນາະ. ແຕ່ມັນລັນຜິດຊື່ໆ ຫຼືວ່າບາງອັນກໍນ້ຳເຮັດນະທຸກຄົນ ນ້ຳໄຫຼລົງເຊາະເນາະ ມັນກໍລັນທຸກຄົນ. ສາຍຕາກໍບໍ່ພໍຫຍັງເລີຍ. ເວລາກໍຢາກນອນ. ວ້າຍ ມາຊ່ວງນີ້ທຸກຄົນເອີຍ ມີແຕ່ຈັກໄປບູຮັງມາແຕ່ໃສ ແມງເຫຼື້ອມເຕັມເບິດແຂນ. ໄດ້ຫຼາຍໂຕແລ້ວເດ້ນີ້. ລືມຄັກລືມແນ່ຊອກນະ. ປາ ສີ່ໂຕ. ເຈົ້າບໍ່? ເອີ ອອກກ່ອນ. ຂ້ອຍຄັນໆນີ້ ຫຼັງນີ້ກໍຊິແມ່ນນະ ຄັນໆ. ໂອ້ ມັນເຂົ້າມາເຫຼັ້ນຢູ່ໃນທຸກຄົນເອີຍ. ມັນຢຽບກັບຫຼັກນາຍພານ ແຕ່ບໍ່ຢູ່ທຸກຄົນ. ທຳງານສອງຫຼັງເລີຍບໍ່ນີ້ ແຕ່ບໍ່ຢູ່. ໂອ້ ມັນເປັນສາຍສະລິງທຸກຄົນ. ຄັນເປັນເຊືອກລີລົງຫັ້ນມີສິດຢູ່ເດ້ທຸກຄົນ. ທັບຕໍ່ທຸກຄົນເອີຍ ບໍ່ຖືກເນາະ. ທຳງານເບິດສອງຫຼັງຢູ່ນີ້ ແຕ່ພາດທຸກຄົນເອີຍ. ໂອ້ ຄືວ່າບໍ່ໝານຫວດນີ້ເນາະ. ໄປລໍລຸ້ນກັບທີມງານເຮົາພຸ້ນແຫຼະທຸກຄົນເອີຍເນາະ. ພານລ້ຽງແຫຼະ ຫົວໜ້າໃຫຍ່ເພິ່ນ ເພິ່ນແຍກກັນໄປເດ້ຄືນນີ້. ບໍ່ຮູ້ວ່າເພິ່ນຊິໄປທາງໃດເນາະ. ເປັນຈັ່ງໃດຄືນັ່ງເຫງົານັ່ງຫງອຍແທ້? ເຫງົາຈັ່ງໃດ ຢຽບກັບດັກກໍບໍ່ຖືກ. ເອີ ລັນຊື່ໆ. ພໍແລ້ວຫັ້ນ ໝູບໍ່ໄດ້ຢູ່ໄກດອກນາຍພານ. ຄືນນີ້ໃຫ້ຄວາຍຕື່ນຂ້ອຍຄືນນີ້. ມັນອອກມາມື້ເຊົ້າກໍພໍ້ອີກຄືເກົ່າ. ນີ້ ມັນຢູ່ກັບຄວາຍນີ້. ໝູຫາມັນຢູ່ໜ້າຖ້ຳມືດນີ້. ຄັນຈະຢູ່ມື້ແລງບໍ່ຕ້ອງໄປໄກເດີ ແຖວໜ້າຖ້ຳມືດ ບໍລິເວນແຖວນີ້ ບ່ອນທາງເຂົ້າປ່າ ບ່ອນອັນນັ້ນ ລານໂບກລຸງຂານຫັ້ນ. ມັນທ່ຽວຄູ່ມື້ ອອກຄູ່ມື້. ພໍ້ສອງໂຕ. ເຈົ້າບໍ່ພໍ້ຫຍັງບໍ່? ພໍ້ແລ້ວ ໝູເຊົ້ານີ້ນຳບໍ່ທັນ. ເອີ ອຶດອັດ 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 ໄປເລີຍ ໄປແລ້ວ ມັນໄປຫາ ຢູ່ໃສ? ຢູ່ພູ ຫ້ອງທາງ ຫາລາວ. ມັນມາເລາະກາງຄືນ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ. ທີມງານເຮົາກໍບໍ່ໝານຫຍັງດອກເນາະ. ຊິແນະ ຊິໄດ້ກິນນົກເຂົາໂຕໄລ່ມື້ຄືນນີ້ຄືເກົ່າຫັ້ນແຫຼະທຸກຄົນເອີຍ. ກັບຫຼັກພານຮຽງເພິ່ນກະນັນທຳງານສອງຫຼັງ ແຕ່ບໍ່ຖືກເນາະ. ຄືກັບຫຼັກນາຍພານເອງກະທຳງານໄລ່ແລ້ວກະ 10 ປາຍຫຼັງພຸ້ນແຫຼະທຸກຄົນເອີຍເນາະ. ແຕ່ບາງຫຼັງນາຍພານກໍບໍ່ໄດ້ຖ່າຍໃຫ້ເບິ່ງ ບໍ່ຖືກຫຍັງ ຖືວ່າມາງວດນີ້ຜິດພາດເນາະ. ນີ້ກໍຄືທີມງານເຮົາ ເພິ່ນກໍຊິປີ້ງນົກເຂົາທຸກຄົນເອີຍ ປີ້ງນົກເຂົາປົ່ນເນາະ. ອີ່ຫຼີ ແຕ່ເກົ່ານົກເຂົາມັນໃນຍາມນີ້. ເອີ ບໍ່ຄືເຮົາຢາກຢ້ານ ເຮົາຕັດສິນໃຈປານນີ້ແລ້ວໃດ໋ ສະເຮົາຊິໄປບໍ່? ຫວ້າຍ ຄັນມື້ຄືນນີ້ເຮົາຮູ້ທາງ ເຮົາໄປຜູ້ດຽວພຸ້ນແຫຼະ. ເຈົ້າມາ ເນາະ ພານທອງ ເຈົ້າມາກັບຂ້ອຍສອງສາມຖ້ຽວ ເຈົ້າສອງຄົນ ໂອ້ ນະ ສອງໂຕ. ໂອ້ຍ ຄັນແມ່ນສອງຄົນນັ້ນພໍດີ ນີ້ແຫຼະ ກູບໍ່ ຄືທາງລົດກະຕິນ. ເຈົ້າ ຄັນພໍພານມອງມາກໍເສັດໃຫ້ພານມອງອີກເດ້. ບໍ່ໄດ້ ນີ້ເດ້ ກູບົກໂຕນີ້ໄດ໋ ວິດຄວາມຫ້ອງນ້ອຍໂຕນີ້ໄປ ແລ້ວກໍດ່ານໜ້ອຍໆ. ກູບົກ ບ່ອນເຮົາໄດ້ແລ່ນເລີຍໆ ມັກພໍແລ່ນເລີຍໆ ໃນທາງແຍກຫາ. ນັ້ນແຫຼະ ລະ ໂອ້ ໃສ່ຫາກຢາ ມັນບໍ່ຄົບ ແລ້ວຂ້ອຍບໍ່ໄດ້ຍິນ ຂ້ອຍຍ່າງໄປເລີຍ. ຫາກອີ່ຫຍັງແລ້ວນີ້? ຫາກສອງຟ້າ ຫາກສອງຟ້າ ກັບຫາກຫຍ້າເພີ້ນ. ດີຫຍັງເລີຍ? ສັບພະຄຸນ ສັບພະຄຸນສຽບເຍິງ. ໂອ້ ດີຈຸກດີເຍິງເນາະ. ຄັກຢູ່ດອກ ດີຈຸກດີເຍິງ ທ້ອງເຂົາບໍ່ຄ່ອຍດີປານໃດ. ກິນແລ້ວທົດດຸ. ພວກອູບໍ່ສູງປານໃດກໍໄດ້ຕິ. ໂອ້ຍ ສູງ ໂອ້ຍ ສູງເລີຍ ວິດລະຫັດມັນເລີຍ. ຮະ? ສ່ຳ 3 ແມັດ ນີ້ ສ່ຳ ພໍດີ ວິດກິນມັນໄດ້ ວິດກິນມັນ. ຄັນຕຳແລ້ວບໍ່ມາ ຕຳບໍ່ມາ. ເວົ້າເລື່ອງປີ້ງນົກນີ້ ໂອ້ ປີ້ງຄັກ ຈັກໄດ້ຈັກ 10 ໂຕນີ້. ກິນຜູ້ລະໂຕ ຜູ້ລະໂຕ. ໂອ້ຍ ເວົ້າເລື່ອງແຊບເບິດເທົ່ານັ້ນ. ດຶງອອກຫັ້ນກະ ເອົາເຊືອກດຶງກະຍັງບໍ່ຢາກອອກພຸ້ນນະ. ເວົ້າເລື່ອງປີ້ງນົກ ປີ້ງນົກເປົ້າແຮງຄັກ. ຫາກນົກເປົ້າຈັກບິນໄປໃສ ບິນແຮງອີ່ຫຼີ ບິນໄປທາງພູຫວາຍພຸ້ນ ນາຍພານເອີຍ. ໂອ້ ເວົ້າອີ່ຫຍັງຈັກໂຕ ເປັນ 30-40 ພຸ້ນ ບຶບໂລດ. ຂົ້ວບັກພິກ ປົ່ນນົກກ່ອນທຸກຄົນເອີຍ. ຈັ່ງໄດ້ລອງເຮືອຍາວເລີຍ. ຫາບ່ອນໃດວັງໃຫຍ່ໆນະ ຈອດມັນໂລດ. ໄປກັບພານມອງປີກາຍຮອດ ຢູ່ພຸ້ນມັນບໍ່ມີບ່ອນກົກໄມ້ນະ ມັນຫຼາຍແຕ່ກົກໄມ້ໃຫຍ່ ກູຢາກ ໂອ້ຍ ເຕະຍາມແລ້ງ. ຂີ້ດິນຄັບ ບໍ່ຄັກ ນີ້ແຕ່ວ່າຂີ້ດິນ. ແກງຄືເກົ່າຫັ້ນແຫຼະ. ແກງໂຕນີ້ມັນຄັກອີ່ຫຼີ ບ່ອນກູເຄີຍກັບອີ່ພໍ່ ໂຕຫີນງູນໂລດ ມັນເປັນຫີນພະລານໄປຄັກ. ແກງມັນຟົດບໍ່? ບໍ່ນະ ແຕ່ວ່າຂອງກວງຄັກ. ເອີ ຂອງກວງຄັກອີ່ຫຼີໂຕ. ມັນຢູ່ໃກ້ວັງມັນໂພດ. ຄົບແລ້ວບໍ່ຈັກເຈົ້າຍ່າງເດີ. ໂອ້ຍ ຂ້ອຍກໍໄດ້ຍິນແລ້ວກໍມັນຄົບ. ບໍ່ໄດ້ໄປເບິ່ງເຫັດບົດໃນຖອນຈິກເນາະ. ເຫັດກະດ້າງມີຢູ່ດອກບ່ອນນັ້ນນະ. ສຸດຍັງ ເຂົາຈະໄດ້ເຫັດກະດ້າງ ຢູ່ໃສ? ດອນຂີ້ແຫ້ງ. ໄດ້ເຫັດກະດ້າງນີ້ຄັກໄດ໋. ຂອງຕາແດງ. ໂອ້ ຜັກກະຖິນມາແລ້ວ. ຜັກໝຸ່ນໆ. ໄດ້ກິນຍ້ອນກະທຸນ ກະທຸນມາຫາບໍ່ໄດ້ ຂອງພໍ່ບ້ານລ່ອງ. ຈັກໄດ້ຍັງບ້ານດອງ. ກໍຄືຄລິບທີ່ຖ່າຍມາກັບເຈົ້າຕາມຖະໜົນຫົນທາງ. ອັນຄົນເລີຍ ຄືວ່າແຫຼະ ຄັນມັນແຫ້ງເນາະ. ແມ່ນ ແມ່ນ. ຄັນມັນແຫ້ງທຸກຄົນ. ຫາມາໄດ້ ຊິໄດ້ຄລິບໜຶ່ງໃຫ້ FC ໄດ້ເບິ່ງ. ມີຜັກແຂ້ວພ້ອມທຸກຄົນເດ້. ໂອ້ຍ ຈັກວ່າມີຜັກແຂ້ວ ເຂົາບໍ່ໃສ່ຊ້ຳກະທຽມ. ໃສ່ກະທຽມນຳບໍ່ນີ້? ໂອ້ ຕາ ບໍ່ເຫັນຫຼັກແທ້ໂຕ ເອົາແຫຼະ ຕາເຮົາຜາດ ຕ້ອງໄປແຂວນໃນໃສວະ. ຟົດໄດ້ບໍ່ລະບໍ່? ນີ້ຄ້າງແຕ່ໂຕໃຫຍ່ໆ. ໄດ້ແລ້ວ. ໄດ້ແລ້ວບໍ່? ພ້ອມແລ້ວບໍ່ທາງນັ້ນ? ພ້ອມແລ້ວ. ພ້ອມແຕ່ເຫິງແລ້ວ. ເອົ້າ ໂອ້ ຊິໄດ້ເຂົ້າຂົ້ວໃສ່. ນີ້ບໍ່ໃສ່ແລ້ວວະ. ເບິ່ງ ດຽວເບິ່ງລັກສະນະທ່າທາງນີ້ກໍຄືຊິບໍ່ນົວດອກ ເພີ່ມເກືອອີກຈັກຖົງໜຶ່ງ ມັນຈັ່ງແຊບ. ຄືວ່າມີປາພ້ອມບໍ່ມື້ຄືນ? ແຫ້ງແລ້ວບໍ່ຈັກ. ລືມປາ ຈີ່ໂລດ. ຈີ່ເລ່ນລອງເບິ່ງ. ນີ້ ເອົາ ມາ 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 ທີມງານເຮົາ ມື້ນີ້ເຈຍແຕ່ກະສອບເປົ່າເມືອແຫຼະທຸກຄົນເອີຍ. ຫວັງວ່າຊິເອົາກະສອບມາສອງອັນ ວ່າຊິມາເຈຍເອົາໝູ. ເອົາຫາງໄມ້ພໍຫັ້ນເດ້ເຈຍ ຕົວະເພິ່ນວ່າໄດ້ໝູ ຕົວະເມຍຢູ່ເຮືອນ. ຄວາມຄັກຢູ່ກັບລາບນົກເຂົາຫັ້ນແຫຼະທຸກຄົນເອີຍ. ຄັນໄດ້ເຂົ້າກິນນະ ດຶງອອກບໍ່ໄດ້ອອກເດ້ນີ້. ມາຫຼາຍເຮົາກໍໜຶ້ງຫຼາຍ. ເອົ້າ ຄົນຫາຄົນກິນລາບນົກໂຕດຽວນີ້ແຫຼະ ບໍ່ເບິດເນາະ ມັນດັງບໍ່? ມາ ມາ ທຸກຄົນ ກິນເຂົ້າເຊົ້ານຳກັນມື້ນີ້. ອາຫານເຮົາກໍບໍ່ມີຫຍັງດອກເນາະ ກໍຄືລາບນົກເຂົາຫັ້ນແຫຼະທຸກຄົນ ທີ່ບ່າວຫຼ້າເພິ່ນຍິງມື້ຄືນນີ້ ເພິ່ນແມ່ນເດ້ ກະທຸນເພິ່ນເນາະ. ນີ້ ຄັກສຸດແລ້ວ. ບັດເຂົ້າຫັ້ນຕິຫຼາຍກວ່າກັບເຂົ້າ ນີ້ກະຕິບໜຶ່ງ ນີ້ກະຕິບໜຶ່ງ ນີ້ກະຕິບໜຶ່ງ. ພວກລາວນີ້ ເປັນໃຫຍ່ ມາ ມາ. ຄືບໍ່ຖາມ ບໍ່ຈື່ຈະກັບໄປໃສ ຂ້ອຍພາເຈົ້າໄປກໍໄປ. ເມື່ອກີ້ບໍ່? ເຈົ້າຮູ້ບໍ່ ທາງຂ້າມສະພານນະ? ສະພານຫຍັງ? ໄມ້ລົ້ມຊະນະ. ບໍ່ ບໍ່ໄປທາງ ອັນນັ້ນທາງລັດບໍ່? ໄປທາງຂ້ອຍພາເຈົ້າຍ່າງຂຶ້ນ. ດຽວ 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 ຫ້ອງຫາງຂ້ອຍນັກບົກ ໆ. ນັ້ນແຫຼະ ເຮົາຊິໄປໃສ່ຫັ້ນຫັ້ນແຫຼະ. ເຮົາຊິໄປໃສ່ຫ້າງຫັ້ນແຫຼະ. ບໍ່ເຂົ້າກິນເລີຍບໍ່ບົກນະ. ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິຈູນພະລັງກ່ອນທຸກຄົນເອີຍ. ນີ້ ໂອວັນຕິນນີ້ ກ່ອນຊິເດີນທາງກັບບ້ານເນາະ. ກັບບ້ານມື້ນີ້ກໍຄືມີແຕ່ນາຍພານເອງກັບຫົວໜ້າໃຫຍ່ເນາະ ກະສ່ວນບ່າວຮຽງ ແລ້ວກະບ່າວສັນຍາ ແລ້ວກະບ່າວຫຼ້າ ເພິ່ນຍັງຢູ່ ມື້ອື່ນເພິ່ນຊິກັບ ເພິ່ນວ່າເນາະ. ເຮົາຊິກັບກ່ອນມື້ນີ້ ເພາະວ່າເຮົາມີພາລະກິດຢູ່ບ້ານເນາະ ກໍຄືກ່ຽວເຂົ້າຕັດເຂົ້າເຮົາຫັ້ນແຫຼະທຸກຄົນເອີຍ. ຖ້າແລ້ວຫັ້ນຄືຊິມີແຮງເນາະ. ບໍ່ມີແລ້ວນີ້. ຕອນນີ້ເຮົາກໍກິນກະເພາະກາເຟແລ້ວແຫຼະ ເຮົາກໍຊິເລີ່ມຊິເດີນທາງແລ້ວທຸກຄົນເອີຍເນາະ. ເອົາ ເມືອກ່ອນເດີ ບ່າວສັນຍາເອີຍ. ເອົາ ໂອເຄ ໂອເຄ ໂຊກດີຈັນ. ອັນນີ້ກໍຊິສູ້ຕໍ່. ເອົາ ໃຫ້ໂຊກໃຫ້ໝານເດີ ຢູ່ຕໍ່ຫັ້ນ. ຈັ່ງໃດກໍຊິຕິດຕໍ່ຫາເດີ. ຖ້າຕິດຕໍ່ນີ້ຊິມາບໍ່ ຄິດວ່າ? ຊິມາ ມາ ຄັນມາ ມາ ມາເນາະ ມາ. ມາພັງເດີ. ພໍ່ກໍມາບໍ່ພໍ່? ບໍ່ ບໍ່. ໄປ ບໍ່ໄດ້ດື່ມຫຍັງຕິ? ໂອ້ ເພື່ອຊິຮອດທຸກຄົນເລີຍ. ນີ້ກໍ 11 ໂມງນະ ພໍດີພຸ້ນແຫຼະ. 3-4 ໂມງຄືເກົ່າເນາະ. ວ່າຊິເມືອແຕ່ເຊົ້າ ຍາມໃດກໍບໍ່ໄດ້ເມືອແຕ່ເຊົ້າທຸກຄົນເລີຍເນາະ. ມັນສວຍ ເພື່ອເຮົາຊິມາແຕ່ຢາມກັບຫຼັກເຮົາ ມັນກໍສວຍແຫຼະທຸກຄົນ. ໂອ້ຍ ອູຕິ ເຄືອຂາດລົງນີ້ ໂອ້ຍ ບໍ່ໄດ້ວ່າອູເດ້ນີ້. ມາກະທັນຫັນຊ່ວງນີ້ທຸກຄົນເອີຍ. ມາຢາມກັບດັກຊື່ໆ. ໝູກະ ໂອ້ຍ ມາເຮັດໃສ່ຂະໜາດ ມາຮອດຂ້າງຖຽງ. ຖ້າບໍ່ມີຄວາຍຄືນນີ້ ໂອ້ ນາຍພານໄດ້ທັບແລ້ວໝູຄືນນີ້ທຸກຄົນເອີຍ. ທາງເສັ້ນນີ້ແຫຼະ ທ່ານແມ່ທັບເພິ່ນໄດ້ແມງເດືອມຫຼາຍໆ. ໄປເດີນທາງຕໍ່ບັດນີ້ທຸກຄົນເອີຍ. ມີແຮງແລ້ວບັດນີ້ ໄດ້ອາບນ້ຳ ແຕ່ກໍເຫງົານອນທຸກຄົນ. ອາບນ້ຳຄືໄຄແດ່ເນາະ. ເດີນທາງຕໍ່ບັດນີ້ທຸກຄົນເອີຍເນາະ. ຫຼັງຈາກເຮົາອາບນ້ຳແລ້ວ ໂອ້ ມີແຮງຄັກອີ່ຫຼີ. ເອົາ ຈຸດໝາຍປາຍທາງເຮົາກໍຄືໂພນສູງພຸ້ນແຫຼະທຸກຄົນເນາະ. ຄລິບວິດີໂອນີ້ກໍນາຍພານຊິປິດໄວ້ສ່ຳນີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ສະບາຍດີທຸກຄົນ.